ສະບາຍດີ. ເປັນເວລາ 2 ອາທິດແລ້ວທີ່ຂ້ອຍບໍ່ໄດ້ລົງຄລິບ ຍ້ອນວ່າຄາວຽກສ່ວນໂຕແດ່ໜ້ອຍໜຶ່ງ. ມື້ນີ້ຂ້ອຍຈະມາເວົ້າເຖິງເລື່ອງການສ້າງລາຍໄດ້ໃນເຟສບຸກຂອງປະເທດລາວເນາະ ວ່າໄດ້ມີຄົນມາຄອມເມັນວ່າປະເທດລາວຍັງບໍ່ທັນສ້າງລາຍໄດ້ໄດ້. ແມ່ນ ຄືຄຳກໍວ່າ ປະເທດລາວຍັງບໍ່ທັນສ້າງລາຍໄດ້ໄດ້ແບບ 100% ຄືກັບປະເທດໄທ. ມັນມີເຫດຜົນບາງຢ່າງເນາະ ມັນເປັນເຫດຜົນທາງດ້ານເສດຖະກິດ, ກົດໝາຍ ແລ້ວກະການເງິນ. ແຕ່ກະຍັງມີຄົນລາວບາງກຸ່ມ ຫຼື ບາງຄົນທີ່ເຮັດໄດ້ ສ້າງລາຍໄດ້ໄດ້ ຍ້ອນເງື່ອນໄຂພິເສດບາງຢ່າງ. ມື້ນີ້ຂ້ອຍຈະມາເລົ່າໃຫ້ເຈົ້າຟັງແບບລະອຽດ ວ່າເປັນຫຍັງປະເທດລາວຄືຍັງສ້າງລາຍໄດ້ຄືປະເທດໄທບໍ່ໄດ້ ແລະ ກຸ່ມຄົນເຫຼົ່ານັ້ນເຂົາໃຊ້ເງື່ອນໄຂພິເສດບາງຢ່າງອັນໃດຈຶ່ງເຮັດໃຫ້ເຂົາສ້າງລາຍໄດ້ໄດ້. ມາ ຂ້ອຍຊິເລົ່າໃຫ້ຟັງ. ເມື່ອທຽບກັນເນາະ ຕະຫຼາດໂຄສະນາຂອງປະເທດລາວ ແລະ ປະເທດໄທມັນຕ່າງກັນຫຼາຍ. ປະເທດໄທນະມີຕະຫຼາດໂຄສະນາຂະໜາດໃຫຍ່, ມີບໍລິສັດຕ່າງໆລົງໂຄສະນາຜ່ານເຟສບຸກເປັນຈຳນວນຫຼວງຫຼາຍ. ເມື່ອມີຜູ້ໂຄສະນາຫຼາຍ, ເຟສບຸກກໍຈະນຳເອົາໂຄສະນາເຫຼົ່ານັ້ນມາສະແດງໃນວິດີໂອຂອງຄຣີເອເຕີ ເພື່ອສ້າງລາຍໄດ້ຈາກໂຄສະນາ. ສ່ວນປະເທດລາວ, ຕະຫຼາດໂຄສະນາມີຂະໜາດນ້ອຍກວ່າ. ບໍລິສັດທີ່ຈະລົງໂຄສະນາຜ່ານເມຕາໂດຍກົງຍັງມີຈຳນວນຈຳກັດ, ຈຶ່ງຍັງບໍ່ເຫັນຄວາມຄຸ້ມຄ່າທີ່ຈະເປີດລະບົບການສ້າງລາຍໄດ້ແບບເຕັມຮ້ອຍໃຫ້ກັບປະເທດລາວຢ່າງເຕັມຮູບແບບ. ເມຕາ ຫຼືວ່າເຟສບຸກ ຈະເປີດເຄື່ອງມືສ້າງລາຍໄດ້ເຕັມຮູບແບບ 100% ໃຫ້ແກ່ປະເທດໃດປະເທດໜຶ່ງ ກໍຕໍ່ເມື່ອເຂົາເຈົ້າເຊື່ອວ່າສາມາດສ້າງກຳໄລໄດ້ສູງຈາກຕະຫຼາດໂຄສະນາໃນປະເທດນັ້ນໆ. ປະເທດໄທມີຄວາມພ້ອມທາງດ້ານຕະຫຼາດໂຄສະນາທີ່ສູງກວ່າ, ເຮັດໃຫ້ເມຕາເປີດລະບົບໄດ້ແບບ 100%. ສ່ວນປະເທດລາວຍັງລໍຖ້າໃຫ້ຕະຫຼາດໂຄສະນາເຕີບໃຫຍ່ຂຶ້ນອີກ ຫຼື ເມຕາເຫັນວ່າຈຳນວນຜູ້ນຳໃຊ້ຫຼາຍພຽງພໍທີ່ຈະລົງທຶນ ຈຶ່ງຈະເປີດລະບົບຢ່າງເປັນທາງການ. ທາງດ້ານການເງິນ, ປະເທດໄທມີລະບົບທະນາຄານ ແລະ ການຈ່າຍເງິນແບບເອເລັກໂຕຣນິກທີ່ເຂັ້ມແຂງ, ເຊິ່ງຮອງຮັບການໂອນເງິນລະຫວ່າງປະເທດຈາກເມຕາໄດ້ຢ່າງສະດວກ ແລະ ວ່ອງໄວ. ປະເທດລາວ, ລະບົບທະນາຄານ ແລະ ການຊຳລະເງິນລະຫວ່າງປະເທດ ອາດຈະຍັງມີຂໍ້ຈຳກັດ ຫຼື ບໍ່ທັນຮັບຮອງມາດຕະຖານທີ່ເມຕາຕ້ອງການໄດ້ຢ່າງຄົບຖ້ວນ. ລະບົບການເງິນທີ່ຍັງບໍ່ທັນຖືກເຊື່ອມໂຍງ ແລະ ຮັບປະກັນຄວາມຖືກຕ້ອງຕາມກົດໝາຍພາສີລະຫວ່າງເມຕາກັບປະເທດລາວ ເປັນອຸປະສັກສຳຄັນທີ່ສຸດໃນການເປີດໂອກາດໃຫ້ຄຣີເອເຕີລາວສ້າງລາຍໄດ້ບໍ່ໄດ້ແບບ 100% ຄືກັບປະເທດໄທ. ອັນທີສາມເປັນເອີ້ນວ່າທາງດ້ານກົດໝາຍ. ເມຕາຕ້ອງປະຕິບັດຕາມກົດໝາຍພາສີ ແລະ ລະບຽບການຄ້າຂອງແຕ່ລະປະເທດ. ຂັ້ນຕອນໃນການເຈລະຈາ ແລະ ການຕິດຕັ້ງລະບົບໃຫ້ສອດຄ່ອງກັບກົດໝາຍຂອງປະເທດລາວ ອາດຈະຍັງຢູ່ໃນຂະບວນການ ຫຼື ຍັງບໍ່ທັນແລ້ວສົມບູນ. ປະເທດໄທມີຄວາມພ້ອມທາງດ້ານກົດໝາຍສາກົນກ່ຽວກັບພາສີ ແລະ ການຄ້າດິຈິຕອນຫຼາຍກວ່າ, ເຮັດໃຫ້ເມຕາດຳເນີນການຈ່າຍເງິນໄດ້ຢ່າງສະບາຍໃຈ. ສ່ວນປະເທດລາວ, ການນຳໃຊ້ລະບົບສ້າງລາຍໄດ້ເຕັມຮູບແບບຕ້ອງລໍຖ້າການອະນຸມັດ ແລະ ການຈັດຕັ້ງຂອງລະບົບລະຫວ່າງເມຕາກັບອຳນາດການປົກຄອງຂອງປະເທດລາວ, ໂດຍສະເພາະທາງດ້ານພາສີ ແລະ ການໂອນເງິນຕ່າງປະເທດ. ແຕ່ກໍມີຄົນລາວບາງກຸ່ມ ຫຼື ບາງຄົນເນາະ ທີ່ສາມາດເຮັດໄດ້ຍ້ອນເງື່ອນໄຂພິເສດບາງຢ່າງ. ເງື່ອນໄຂຕົວທີໜຶ່ງ ນັ້ນກໍຄືການໃຊ້ບັນຊີຂອງປະເທດທີ່ສາມາດເປີດສ້າງລາຍໄດ້ໄດ້ແບບ 100% ມາໃຊ້ໃນປະເທດລາວ, ບໍ່ວ່າຈະເປັນໂປຣໄຟລ໌, ບັດປະຈຳໂຕ, ເລກພາສີອາກອນ ຫຼື ແມ້ແຕ່ບັນຊີທະນາຄານກໍຕ້ອງເປັນຂອງຕ່າງປະເທດ, ຂອງປະເທດນັ້ນໆມາໃຊ້. ຍົກຕົວຢ່າງກໍຄືບັນຊີຂອງປະເທດໄທ, ບາງຄົນອາດຈະໃຫ້ຄົນຮັກຄົນແພງ ຫຼື ຄົນຮູ້ຈັກ ເປັນຍາດຕິພີ່ນ້ອງທີ່ຢູ່ປະເທດໄທ ເປັນຄົນສ້າງ ແລະ ເປີດບັນຊີໃຫ້. ຫຼັງຈາກນັ້ນກໍເອົາບັນຊີນັ້ນມານຳໃຊ້ ແລ້ວກໍເອີ້ນວ່າສ້າງເຮັດໃຫ້ຄົບຕາມເງື່ອນໄຂ ແລ້ວຈຶ່ງຈະໄດ້ເງິນຈາກເຟສບຸກຫັ້ນ. ແຕ່ວ່າມັນກໍມີຄວາມສ່ຽງທີ່ຕ້ອງຮູ້. ເງື່ອນໄຂພິເສດນີ້ແມ່ນວິທີທີ່ຄົນລາວສ່ວນໃຫຍ່ເຮັດໄດ້, ແຕ່ມັນກໍມີຄວາມສ່ຽງທີ່ທ່ານຕ້ອງເຂົ້າໃຈ. ຄວາມສ່ຽງທາງດ້ານນະໂຍບາຍ, ການໃຊ້ຂໍ້ມູນທີ່ຢູ່ ແລະ ພາສີທີ່ບໍ່ກົງກັບທີ່ຢູ່ອາໄສຕົວຈິງ ອາດຖືວ່າເປັນການລະເມີດນະໂຍບາຍຂອງເມຕາ. ໃນບາງກໍລະນີ, ຖ້າຖືກກວດພົບ, ບັນຊີສ້າງລາຍໄດ້ອາດຖືກແບນແບບຖາວອນໄດ້. ຄວາມສ່ຽງທາງດ້ານຄວາມໄວ້ໃຈ. ລາຍໄດ້ທັງໝົດແມ່ນຈະຂຶ້ນຢູ່ກັບຄວາມໄວ້ໃຈຂອງຜູ້ທີ່ສ້າງບັນຊີໃຫ້ ຫຼື ເອີ້ນວ່າເພື່ອນຮ່ວມງານ, ເພາະເງິນຈະເຂົ້າບັນຊີຂອງເຂົາເຈົ້າກ່ອນ. ເຈົ້າຕ້ອງເລືອກຄົນທີ່ໄວ້ໃຈໄດ້ 100%. ທາງດ້ານພາສີ, ຜູ້ທີ່ສ້າງບັນຊີໃຫ້ເຈົ້າເນາະ, ເຂົາຈະໄດ້ເອົາຕົວເລກພາສີຂອງເຂົາໃສ່ໃນບັນຊີທີ່ເຂົາເປີດໃຫ້ເຈົ້າຫັ້ນ ແລະ ຫຼັງຈາກມີລາຍໄດ້ເຂົ້າມາແລ້ວ ເຂົາຈະຖືກຫັກພາສີ, ເອີ້ນວ່າເປັນພາສີລາຍໄດ້ສ່ວນບຸກຄົນຈາກລາຍໄດ້ດັ່ງກ່າວ. ຕາມກົດໝາຍຂອງປະເທດໄທ, ເຈົ້າຄວນປຶກສາ ແລະ ຊົດເຊີຍພາສີສ່ວນນີ້ໃຫ້ກັບເຂົາ, ຜູ້ທີ່ເຂົາເປີດບັນຊີ ຫຼື ສ້າງບັນຊີໃຫ້ກັບເຈົ້າ. ເງື່ອນໄຂແບບພິເສດຕົວທີສອງກໍຄື ການໄດ້ຮັບສິດທົດລອງສ້າງລາຍໄດ້ໃນປະເທດລາວຈາກເມຕາໂດຍກົງ. ນັ້ນກໍໝາຍຄວາມວ່າເມຕາຈະຄັດເລືອກບຸກຄົນ ຫຼື ເພຈທີ່ມີຄຸນນະພາບ, ເນື້ອຫາທີ່ໂດດເດັ່ນ ມາເປັນຄົນທົດລອງ ຫຼືວ່າເປັນເບຕາເທສຕິ້ງ ໃນການນຳໃຊ້ເຄື່ອງມືສ້າງລາຍໄດ້. ພິຈາລະນາຈາກຮູບແບບການດຳເນີນງານຂອງເມຕາໃນຕະຫຼາດທີ່ກຳລັງພັດທະນາ, ຄວາມເປັນໄປໄດ້ທີ່ຈະມີການໃຫ້ບຸກຄົນບາງກຸ່ມໄດ້ທົດລອງສ້າງລາຍໄດ້ໄດ້ແບບ 100% ນັ້ນແມ່ນມີສູງ. ເມຕາບໍ່ຄ່ອຍເປີດລະບົບການສ້າງລາຍໄດ້ເຕັມຮ້ອຍພ້ອມກັນທົ່ວປະເທດໃນທັນທີ, ແຕ່ມັກຈະໃຊ້ຍຸດທະສາດການທົດລອງ ເບຕາເທສຕິ້ງ ຫຼື ການເຊີນສະເພາະ ເພື່ອໃຫ້ເຂົາເຫຼົ່ານັ້ນໄດ້ທົດລອງເຄື່ອງມືຕ່າງໆ. ເມຕາຈະເລືອກເນື້ອຫາ ຫຼື ຄອນເທັນທີ່ມີການເຕີບໂຕຂອງເພຈ ຫຼື ບັນຊີ ຫຼື ມີຜູ້ຕິດຕາມຈຳນວນຫຼາຍ ແລະ ມີເນື້ອຫາທີ່ມີຄຸນນະພາບ ເຊິ່ງສອດຄ່ອງກັບນະໂຍບາຍຂອງເມຕາ ເພື່ອທົດລອງວ່າລະບົບໂຄສະນາໃນວິດີໂອສາມາດເຮັດວຽກຮ່ວມກັບລະບົບໂຄສະນາພາຍໃນພື້ນທີ່ໄດ້ດີຫຼືບໍ່ ແລະ ເພື່ອກວດສອບຂັ້ນຕອນການຈ່າຍເງິນ ແລະ ການຫັກພາສີວ່າເປັນໄປໄດ້ຢ່າງລາບລື່ນຫຼືບໍ່. ສຳລັບບຸກຄົນເນາະ ທີ່ຈະໄດ້ຮັບການທົດລອງຈາກເມຕາ, ເມຕາຈະເປີດໂຄງການທົດລອງໃນລາວ. ກຸ່ມຄົນທີ່ຂ້ອຍຈະເວົ້າຕໍ່ໄປນີ້ ຈະມີໂອກາດຖືກເລືອກໃຫ້ໄດ້ທົດລອງການສ້າງລາຍໄດ້ກ່ອນບຸກຄົນທົ່ວໄປ. ໜຶ່ງ, ຜູ້ສ້າງເນື້ອຫາທີ່ມີປະສິດທິພາບສູງ, ມີຜູ້ຕິດຕາມຫຼາຍກວ່າ 100,000 ຄົນຂຶ້ນໄປ, ມີການເບິ່ງວິດີໂອ ແລະ ມີສ່ວນຮ່ວມທີ່ດີຢ່າງຕໍ່ເນື່ອງ, ສ້າງເນື້ອຫາທີ່ເປັນຕົ້ນສະບັບ ແລະ ບໍ່ເຄີຍລະເມີດກົດນະໂຍບາຍຂອງເມຕາ, ຜູ້ສ້າງເນື້ອຫາທີ່ສ້າງປະໂຫຍດທາງສັງຄົມ, ເນື້ອຫາທີ່ກ່ຽວຂ້ອງກັບການສຶກສາ, ວັດທະນະທຳ ຫຼື ຂ່າວສານທີ່ເປັນປະໂຫຍດ, ຜູ້ທີ່ເຄີຍສ້າງລາຍໄດ້ແບບແກ້ໄຂບັນຫາມາກ່ອນ, ນັ້ນກໍຄືພວກທີ່ເອີ້ນວ່າໃຊ້ທີ່ຕັ້ງທີ່ບໍ່ແມ່ນທີ່ຕັ້ງປະເທດລາວເນາະ ພວກນີ້. ບາງຄັ້ງເມຕາກໍຈະຮູ້ວ່າຜູ້ສ້າງເນື້ອຫາໃນປະເທດທີ່ບໍ່ຖືກຮັບຮອງແມ່ນໄດ້ໃຊ້ວິທີການຕັ້ງຄ່າປະເທດອື່ນ. ຖ້າພວກເຂົາເຫັນວ່າຜູ້ສ້າງເນື້ອຫາເຫຼົ່ານີ້ເຮັດຖືກຕ້ອງຕາມນະໂຍບາຍການສ້າງເນື້ອຫາ ແລະ ສາມາດສ້າງລາຍໄດ້ສູງ, ເມຕາອາດຈະເຊີນເຂົາເຈົ້າເຂົ້າມາທົດລອງລະບົບພາຍໃນປະເທດເພື່ອທົດສອບ. ນີ້ຄືສິ່ງທີ່ເຈົ້າຄວນຮູ້ເພື່ອເພີ່ມໂອກາດ ເພື່ອໃຫ້ເປັນໜຶ່ງໃນການທົດລອງ. ຖ້າໂອກາດນັ້ນມາເຖິງ, ເຈົ້າຄວນສ້າງເນື້ອຫາວິດີໂອຍາວ 3 ນາທີຂຶ້ນໄປຢ່າງຕໍ່ເນື່ອງ. ເຖິງວ່າຈະຍັງສ້າງລາຍໄດ້ບໍ່ໄດ້ແບບ 100% ກໍຕາມ, ແຕ່ການມີວິດີໂອຍາວ ມີຄຸນນະພາບສູງ ຈະເປັນຫຼັກຖານໃຫ້ເມຕາເຫັນວ່າເຈົ້າມີຄວາມພ້ອມ. ກວດສອບສະຖານະການສ້າງລາຍໄດ້ໃນໜ້າແດັຊບອດມືອາຊີບເປັນປະຈຳ. ຖ້າເມຕາເປີດໂຄງການທົດລອງ, ປຸ່ມສ້າງລາຍໄດ້ຈະປາກົດຂຶ້ນ. ສາມ, ບໍ່ລະເມີດນະໂຍບາຍຫ້າມລົງເນື້ອຫາທີ່ຜິດກົດໝາຍ, ມີລິຂະສິດ ຫຼື ສ້າງຄວາມກຽດຊັງ. ຖ້າເຈົ້າຟັງມາຮອດນີ້ແລ້ວ, ຂ້ອຍຄິດວ່າເຈົ້າໜ້າຈະມີຄຳຖາມ. ຖ້າຄົນລາວຍັງບໍ່ທັນສ້າງລາຍໄດ້ຈາກເມຕາໄດ້ແບບ 100%, ເຮົາຄວນເຮັດຕໍ່ໄປບໍ່ ຫຼື ຄວນຢຸດ? ນີ້ແມ່ນຄຳຕອບໃນແນວຄິດແບບສ່ວນຕົວຂອງຂ້ອຍ ກໍຄື ບໍ່ຄວນຢຸດ, ແຕ່ຄວນປ່ຽນວິທີຄິດ ແລະ ວິທີການສ້າງລາຍໄດ້. ຖ້າເບິ່ງພາບລວມໃນປັດຈຸບັນ, ການສ້າງລາຍໄດ້ຈາກເມຕາໂດຍກົງ ຫຼືວ່າຈາກໂຄສະນາເນາະ ໃນລາວມັນຍັງມີຄວາມຫຍຸ້ງຍາກ, ແຕ່ນັ້ນກໍບໍ່ໄດ້ໝາຍຄວາມວ່າທ່ານຈະສ້າງລາຍໄດ້ບໍ່ໄດ້. ເປັນຫຍັງເນາະ ເຮົາຈຶ່ງບໍ່ຄວນຢຸດ? ເມຕາ ຫຼືວ່າເຟສບຸກ ແມ່ນບໍລິສັດທີ່ຂະຫຍາຍຕົວຕະຫຼອດເວລາ. ມື້ໃດມື້ໜຶ່ງທີ່ຕະຫຼາດໂຄສະນາ ແລະ ລະບົບການເງິນຂອງລາວພ້ອມ, ເມຕາຈະເປີດລະບົບສ້າງລາຍໄດ້ໃຫ້ຢ່າງແນ່ນອນ. ຖ້າເຈົ້າຢຸດເມື່ອເມຕາເປີດລະບົບໃນປີໜ້າ, ເຈົ້າຈະຕ້ອງເລີ່ມທຸກຢ່າງໃໝ່, ສ້າງຜູ້ຕິດຕາມໃໝ່, ສ້າງເນື້ອຫາໃໝ່. ແຕ່ຖ້າເຈົ້າສ້າງຕໍ່ໄປ ຫຼືວ່າເຮັດຕໍ່ໄປ, ເມື່ອເປີດ ລະບົບ ເຈົ້າຈະສາມາດສ້າງລາຍໄດ້ໃນທັນທີໂດຍທີ່ບໍ່ຕ້ອງລໍຖ້າໃຫ້ຜ່ານເງື່ອນໄຂອີກ. ຜູ້ຕິດຕາມທີ່ເຈົ້າສ້າງຂຶ້ນມາໃນມື້ນີ້ແມ່ນຊັບສິນ, ມັນຄືກຳລັງຊື້ ແລະ ກຳລັງໂຄສະນາ, ເປັນຜູ້ຊົມທີ່ສະໜັບສະໜູນທຸກຢ່າງທີ່ເຈົ້າເຮັດ, ໂອກາດ ແລະ ອະນາຄົດທີ່ເຈົ້າຄວນກຽມພ້ອມ. ເມຕາຈະເປີດລະບົບສ້າງລາຍໄດ້ 100% ໃນລາວຢ່າງແນ່ນອນ. ມັນເປັນພຽງແຕ່ເລື່ອງຂອງເວລາທີ່ຕະຫຼາດໂຄສະນາ, ລະບົບການເງິນ ແລະ ກົດໝາຍພາສີມີຄວາມພ້ອມເທົ່ານັ້ນ. ຄຳແນະນຳສຸດທ້າຍຈາກຂ້ອຍ, ຢ່າປ່ອຍໃຫ້ຂໍ້ຈຳກັດຂອງເມຕາມາຈຳກັດຄວາມສຳເລັດ. ການເປັນຜູ້ສ້າງເນື້ອຫາທີ່ສຳເລັດບໍ່ໄດ້ຂຶ້ນຢູ່ກັບວ່າເມຕາຈະຈ່າຍເງິນຫຼືບໍ່. ມັນຂຶ້ນຢູ່ກັບວ່າເຈົ້າສາມາດສ້າງມູນຄ່າຈາກຜູ້ຕິດຕາມຂອງເຈົ້າໄດ້ຫຼາຍປານໃດ ແລະ ສາມາດນຳໃຊ້ຜູ້ຕິດຕາມນັ້ນສ້າງລາຍໄດ້ຈາກຊ່ອງທາງອື່ນໄດ້ແນວໃດ. ສິ່ງທີ່ເຈົ້າຄວນເຮັດໃນປັດຈຸບັນ, ສ້າງຜູ້ຕິດຕາມໃຫ້ເຂັ້ມແຂງ, ຜູ້ຕິດຕາມທີ່ສົນໃຈໃນເນື້ອຫາຂອງເຈົ້າອີ່ຫຼີ, ສ້າງພື້ນຖານທີ່ໝັ້ນຄົງດ້ວຍວິດີໂອທີ່ມີຄຸນນະພາບທັງໃນເຟສບຸກ ແລະ ຢູທູບ ເພື່ອພິສູດວ່າເຈົ້າຄູ່ຄວນໃນການສ້າງລາຍໄດ້. ເລີ່ມຮັບໂຄສະນາ ແລະ ຂາຍສິນຄ້າບໍລິການຂອງເຈົ້າເອງ. ການສ້າງລາຍໄດ້ຈາກເຟສບຸກໃນປະເທດລາວຍັງຢູ່ໃນໄລຍະເລີ່ມຕົ້ນ, ແຕ່ຜູ້ທີ່ລົງມືເຮັດກ່ອນ ແລະ ປ່ຽນແປງວິທີຄິດໄດ້ກ່ອນ ຈະເປັນຜູ້ທີ່ໄດ້ຮັບຜົນປະໂຫຍດສູງສຸດເມື່ອປະຕູເປີດສູ່ການສ້າງລາຍໄດ້ແບບ 100% ໄດ້ເປີດອອກ. ສຳລັບແນວຄິດຂອງຂ້ອຍ, ຂ້ອຍວ່າເຮັດໄປໂລດ. ຖ້າສິ່ງທີ່ເຮົາເຮັດມັນບໍ່ໄດ້ສ້າງຄວາມເດືອດຮ້ອນໃຫ້ໃຜ, ບໍ່ໄດ້ແຕະຕ້ອງກົດໝາຍ, ບໍ່ໄດ້ເຮັດແນວບໍ່ດີ, ວ່າຊັ້ນຊະ, ກະເຮັດຕໍ່ໄປ. ຂ້ອຍກະເປັນຜູ້ໜຶ່ງລະທີ່ໄດ້ທົດລອງ ແລະ ກະຢາກລອງເຮັດເບິ່ງ, ເພາະວ່າຖ້າມັນເຮັດໄດ້ອີ່ຫຼີ ມັນເປັນເງິນ, ມັນກະຈະເປັນອີກຊ່ອງທາງໜຶ່ງໃນການສ້າງລາຍໄດ້. ແຕ່ຕອນນີ້ຖາມວ່າຂ້ອຍເຮັດໄດ້ແລ້ວບໍ່? ຂ້ອຍກໍຍັງ, ກະເຮັດໄປເລື້ອຍໆ, ເຮັດໄປແບບນີ້ແຫຼະ. ແຕ່ກໍບໍ່ຮູ້ມື້ໃດທີ່ມັນຈະໄດ້. ແລ້ວພວກເຈົ້າເດ ເຮັດໄດ້ແລ້ວບໍ່? ຄອມເມັນບອກຂ້ອຍແດ່. ຖ້າຫາກວ່າຂໍ້ມູນທີ່ຂ້ອຍບອກໄປມັນຍັງບໍ່ຄົບບໍ່ຖ້ວນ, ບອກຂ້ອຍຕື່ມໄດ້. ມາຮອດນີ້ກະຂໍລາໄປກ່ອນ. ຈັ່ງໃດກະຂໍຝາກກົດໄລ້, ກົດຊັບສະໄຄຣບ໌, ກົດແຊໃຫ້ຂ້ອຍແດ່ ເພື່ອເປັນກຳລັງໃຈໃນການເຮັດວິດີໂອໃນຄັ້ງຕໍ່ໄປ. ຂອບໃຈຫຼາຍໆ. ລາກ່ອນ.